ສຳບາຍດີພີ່ນ້ອງ, ຄ້ອຍຄ່ຳຍາມແລງ ບ່າວວິໄລຊິມາເຮັດອາຫານສູດເດັດສູ່ກິນມື້ນີ້. ມີໂຕຫຍັງລະໄປລຸ້ນກັນເລີຍ. ແລະຊິບອກວ່າໂຕນີ້ມັນຢູ່ໃນຮູ, ມັນຢູ່ໃນຮູ ແລະມັນອາໄສຢູ່ໃນຮູເລິກໆ ແລະມັນກິນຮາກໄມ້ເປັນອາຫານ, ຮາກໄຜ່ ຮາກໄມ້ ຮາກຫຍ້າ ທຸກໆຊະນິດ. ໄປລຸ້ນກັນເລີຍບັດນີ້. ມາ ມາ ນີ້ເມນູເດັດ ໂຕອົ້ນ ພີ່ນ້ອງເອີຍ ໂຕອົ້ນ. ຂ້ອຍໄປຕະຫຼາດລະຂ້ອຍຊື້ມາໂຕໜຶ່ງ ໂລກັບ 5 ຂີດ 50,000 ກີບ ຊິເຮັດອົບ. ໂຕນີ້ເຄື່ອງອົບ ມີຂ່າ ຫົວສີໄຄ ໃບຂີ້ຫູດ. ມາກິນນຳກັນເດີ ກິນນຳກັນ ກິນນຳກັນນີ້. ໂອ້ ເປັນຕາໜ້າແຊບເນາະ. ມັນຢູ່ໃນດິນ ກິນຮາກໄມ້ຮາກຕອກ ສະໝຸນໄພ ເປັນຢາດີເດ້ນີ້ ຢາດີກະເພາະ ກິນເຂົ້າໄປລະອີ່ມພີ່ນ້ອງເອີຍ. ເອົາ ມາ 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 ແລ້ວລຽບຮ້ອຍແລ້ວນີ້ພີ່ນ້ອງເອີຍ ອົບອົ້ນນີ້ ສົດໆຮ້ອນໆ. ມາ ມາກິນນຳກັນເດີ. ອົບຄັກໆນີ້. ມາ ມາ ໄປນີ້ ຄືມາແຊບແທ້. ອົບອົ້ນ ເຮັດເອງກິນເອງ ແຊບເອງ. ໂອ້ຍ ຄືວ່າເຂັ້ມແທ້ວ່າວັນນີ້. ໂອ້ຍ ກິນເຂົ້າ ກິນເຂົ້າ ມາ ມາ. ໂອ້ຍ ເຂັ້ມ ເຂັ້ມ ເຂັ້ມ. ຄັກ. ອົບອົ້ນ ອົບອົ້ນ ມາ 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 ອາຫານບ້ານນາເຮົານີ້. ໃບຂີ້ຫູດຫອມ. ສຸດຍອດເລີຍ.